ສະຫວັດດີເພື່ອນໆທຸກຄົນເນາະ. ຖ້າຫາກໃຜເຂົ້າມາແລ້ວເຫັນຄລິບບ່າວດຳ ກໍຂໍໃຫ້ກົດໄລກົດແຊແດ່ເດີ ເພື່ອໃຫ້ເປັນກຳລັງໃຈໃຫ້ບ່າວດຳເນາະ ໄດ້ເຮັດຄລິບອອກມາໃຫ້ເບິ່ງ. ຄລິບນີ້ກໍເປັນຄລິບແລກເນາະ ທີ່ບ່າວດຳໄດ້ເຮັດ ກໍອາດຈະເວົ້າເກີະໆກະໆແດ່ໜ້ອຍໜຶ່ງເນາະ ເພາະວ່າຍັງຕື່ນເຕັ້ນ ແບບວ່າຍັງບໍ່ເຄີຍອອກກ້ອງຈັກເທື່ອ. ບໍ່ຮູ້ວ່າຊິເວົ້າຈັ່ງໃດໃຫ້ມັນດູດີ ແລ້ວກໍບໍ່ຮູ້ວ່າຊິເວົ້າຈັ່ງໃດໃຫ້ມັນໜ້າເບິ່ງໜ້າເຊື່ອຖືແດ່ເນາະ. ຫຼັກໆທີ່ວ່າສ້າງຊ່ອງນີ້ຂຶ້ນມາກໍຢາກໃຫ້ມີປະໂຫຍດແກ່ສັງຄົມ, ເວົ້າແລກປ່ຽນປະສົບການການເຮັດວຽກເຮັດງານ, ຊີວິດປະຈຳວັນຂອງເຮົາແຕ່ລະມື້ວ່າເຮັດຫຍັງແດ່, ພົບເຈີຫຍັງແດ່, ຢາກແກ້ໄຂຈັ່ງໃດ ແລະ ມີວິທີແກ້ໄຂຈັ່ງໃດ, ພົບກັບບັນຫາຫຍັງແດ່ ແລ້ວກໍເອົາມາເລົ່າແລກປ່ຽນເຊິ່ງກັນແລະກັນເນາະ. ບ່າວດຳກະບໍ່ໄດ້ເກັ່ງ ບໍ່ໄດ້ຮຽນຈົບ ບໍ່ໄດ້ມີການສຶກສາອີ່ຫຍັງດອກ ແຕ່ວ່າຢາກເອົາຄວາມຄິດມາແລກປ່ຽນເຊິ່ງກັນແລະກັນ ໃຫ້ເປີດໃຈເວົ້າກັນໃຕ້ຄອມເມັນກໍໄດ້ເນາະ ວ່າຊິເວົ້າເລື່ອງຫຍັງ ກ່ຽວກັບເລື່ອງຫຍັງ ປຶກສາເຊິ່ງກັນແລະກັນ ກະຊິປະມານນີ້ແຫຼະເນາະ. ແຕ່ກະຍັງບໍ່ຮູ້ວ່າຊິເວົ້າເລື່ອງໃດອອກມາໃຫ້ທຸກຄົນເຂົ້າໃຈ ແລະ ໃຫ້ທຸກຄົນໄດ້ແລກປ່ຽນເຊິ່ງກັນແລະກັນ ເພາະວ່າເປັນຄລິບແລກເນາະ ກະຍັງເຂີນໆອາຍໆແດ່ ຍັງບໍ່ກ້າເວົ້າເຕັມທີ່ເນາະ ໄດ້ແຕ່ຄິດແຕ່ບໍ່ກ້າເວົ້າ. ອາດຈະອີກສອງສາມມື້ ອີກສາມສີ່ມື້ ຖ້າຫາກວ່າເວົ້າໃນໜ້າກ້ອງຫຼາຍໆ ອາດຊິເຊົາຕື່ນເຕັ້ນ ຫຼືວ່າມີຄວາມໝັ້ນໃຈຂຶ້ນ ອາດຊິເວົ້າດີກວ່ານີ້ໜ້ອຍໜຶ່ງເນາະ. ກະຊິປະມານນີ້ແຫຼະເນາະ. ຖ້າເຫັນກະຂໍໃຫ້ກົດໄລກົດແຊໃຫ້ແດ່ເດີ. ຄລິບນີ້ກະຈົບພຽງເທົ່ານີ້ເນາະ. ຄລິບໜ້າດຽວຊິມາລົງເລິກກວ່ານີ້ເນາະ. ບາຍບາຍ.